ຍັງໂສດຄືເກົ່າຢູ່ບໍ່? ບໍ່ໂສດແລ້ວຕິດຽວນີ້? ເປີດຮັບສະໝັກຄືເກົ່າຢູ່ບໍ່? ໂສດ. ໂດຍ ສະບາຍດີ. ຍັງໄດຄືສະຫຼຸດແລ້ວນີ້ນະ. ໂອ້ ຍັງບໍ່ໄດ້ໄປຮອດໃສເນາະ. ໂອ້ ເຫັນອີ່ແມ່ເພິ່ນໄປຕັກນ້ຳທຸກຄົນເລີຍ. ຂໍຊີ້ນບໍ່ທັນໄດ້ຫຍິບ. ມື້ນີ້ອ້າຍມາຂໍນ້ອງໄດ້ເລີກກັບແຟນເຈົ້າເດີ. ເອົາ ມີແຟນແລ້ວບໍ່? ອໍ ບໍ່ມີ. ຍັງວ່າບໍ່ມີຢູ່. ເຈົ້າເວົ້າວ່າບໍ່ມີ ຂ້ອຍຂໍໝັ້ນໄດ້ບໍ່? ໝັ້ນໄດ້ບໍ່? ໄດ້. ຊິເອົາເທົ່າໃດກ່ອນ? ຄ່າໝັ້ນມື້ນີ້ນະ. ຄັນເວົ້າແທ້ບໍ່ມີແຟນເດ້. ຮະ? ເທົ່າໃດກໍໄດ້. ເທົ່າໃດກໍໄດ້. ນີ້ແມ່ເຖົ້າເພິ່ນກໍໄປຕັກນ້ຳ. ບໍ່ໃຫ້ລູກສາວໄປຕັກນ້ຳໃຫ້ແມ່ເຖົ້າ. ລູກສາວຕັກແລ້ວ. ອໍ ຊ່ອຍເນາະ. ຊ່ອຍລູກສາວອີກມາຕັກ. ນີ້ກໍຂໍຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນຈາກຝັ່ງໄທ ໃຫ້ບ່າວຕາໄປສະພານບຸນໃຫ້ ແລ້ວກໍທີມງານເຮົາກັບບ່າວແກ້ວເຄີຍໂຕເອງທຸກຄົນເລີຍ. ມື້ນີ້ກໍໃຈເກີນຮ້ອຍພີ່ນ້ອງ ເພື່ອຖ້ານ້ອງມາແຕ່ໄຮ່ແຕ່ສວນພີ່ນ້ອງ. ຊ່ວງນີ້ສາວລາວກໍເຂດຊົນນະບົດກໍເຮັດໄຮ່ເຮັດສວນທຸກຄົນເລີຍ. ອັນນີ້ແມ່ນເງິນຜູ້ໃຫຍ່ໃຈດີຝາກມາເດີນ້ອງເດີ. ອ້າຍໃຫຍ່ເພິ່ນກໍບໍ່ມີຄືກັນ ແຕ່ອ້າຍໃຫຍ່ເພິ່ນກໍເຫັນຄລິບບ່າວຕາວ່າຫຼາຍໆສາວເຂດຊົນນະບົດບໍ່ມີຫຍັງເນາະ ບາງຄົນກໍຂາດເກືອ ຂາດແປ້ງນົວ. ອັນນີ້ແມ່ນເງິນຜູ້ໃຫຍ່ຝາກມານຳອ້າຍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ກີບພີ່ນ້ອງເດີ. ນີ້ ເອົາ ດີໃຈບໍ່? ດີໃຈ. ຂໍຂອບຄຸນຜູ້ໃຫຍ່ໃຈດີເດີ. ເອົາ ປ່ຽນຂໍ້ກ່ອນ. ຂອບໃຈເດີຜູ້ໃຫຍ່ໃຈດີຈາກຝັ່ງໄທ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ນອນເຮືອນສາວໂທ. ນອນເຮືອນສາວໂທ. ອໍ ຕອນນີ້ຫຼັງຈາກອາບນ້ຳແລ້ວກະແຕ່ງໂຕກະຊິກຽມໄປນອນບໍ່? ຊິນອນແຕ່ເວັນນີ້. ນອນຢູ່ເຮືອນເອງບໍ່ໄດ້ເດ້ເນາະ ເວລາຜູ້ບ່າວມາລົມນີ້ອາຍພໍ່ອາຍແມ່ໄດ໋. ແມ່ນລະຫວາ? ແມ່ນ. ຢູ່ເຂດຊົນນະບົດນີ້ທຸກຄົນ ຖ້າວ່າເປັນສາວນີ້ຈະໄປຫານອນເຮືອນໝູ່. ໂອ້ ເສັ້ນທາງພີ່ນ້ອງເອີຍ ເສັ້ນທາງເດີນທາງໄປໝູ່ບ້ານແກ້ງອາລ່ອງ. ໂອ້ຍ ພີ່ນ້ອງເອີຍ ໂຢ ໂອ້ ເພື່ອຊິຮອດໝູ່ບ້ານແກ້ງອາລ່ອງ ຕ້ອງຂ້າມເຮືອຕະຫຼອດເລີຍທຸກຄົນເລີຍ. ຊ່ວງນີ້ກໍຊ່ວງນ້ຳໃຫຍ່ແດ່. ໂອ້ ເຮືອເຂົາເຈົ້າທາງໂນ້ນພີ່ນ້ອງເອີຍ ຍັງບໍ່ທັນໄດ້ມາ. ຄັນບໍ່ມີເຮືອເຮົາໄປບໍ່ໄດ້ທຸກຄົນ ຊິຂ້າມໄປໝູ່ບ້ານແກ້ງອາລ່ອງ. ເອີຍ ໂຊເຟີນາຍ ຕະເບິນລອຍ ໂຊເຟີນາຍ ໜ້າຕັ້ງໄກ. ໂຕ ແຈ້ງ ກະຈອກນີ້ບໍ່ແຈ້ງ. ມັນເລີຍຈູນະ. ກະເຮັດໄປເບີດ ມຶງກະເຮັດສັ່ງຜົວໄທເວີຍ ເຮັດເປີມເລື່ອງຜົວໄທເວີຍ ເງິນຜົວໄທໝື່ນໂສດກະເຮັດ ກະເຮັດເຕີງ ຍິງຜົວໄທ ອຸນໂສດໂອນ ຊຸດກີ ມັນນອນໂສດນ້ອງຕະເບີດ ໃນເປີມເລື່ອງອັນເວີຍ ໂຕ ໂຕແຍ່ໂສດ ໂຕແຍ່ໂສດອາຫຼວງ. ໂທ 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 ໃຫ້ເປີດໝູ່ລາຍິງຜົວໄທໄວ້ເນີ. ເອີ ເບີດກະຊຸຍ ເອີ ເບີດ ປະມານ 10 ປາຍລ້ານກະ 20 ມາເກີຍ. ໄປແລ້ວ ເອົານັ້ນດົງ ດົງເອົານະ. ເພື່ອຊິຮອດທາງບໍ່ແມ່ນງ່າຍທຸກຄົນເອີຍ ໂຄດລຳບາກເລີຍພີ່ນ້ອງ ເດີນທາງໝູ່ບ້ານນີ້ທຸກຄົນ ເຫັນບໍ່ ຕ້ອງຂ້າມເຊລະນອງຕະຫຼອດເລີຍ ເພາະວ່າເຂົາເຈົ້າເຮັດສະພານໄມ້ໄລ່ ປີນີ້ຈັກຊິໄດ້ເຮັດໄດ້ຫຼືບໍ່ພີ່ນ້ອງ ເພາະວ່ານ້ຳມັນກະບໍ່ຄ່ອຍລົງເລີຍທຸກຄົນ ນ້ຳຂຶ້ນຕະຫຼອດເລີຍ. ປົກກະຕິເຂົາເຈົ້າວ່າຊິເຮັດປີນີ້ແດ່ທຸກຄົນ ປີໜ້າອາດຊິບໍ່ມີແລ້ວສະພານໄມ້ໄລ່ຂ້າມເຊລະນອງ ໃນສູ່ສາມໝູ່ບ້ານແກ້ງອາລ່ອງທຸກຄົນເອີຍ. ລອຍໄນ ລອຍໄນ ເພື່ອລອຍອັນໄນ. ຈູແນເດີ. ອັນນີ້ກະຈະເປັນປ່າຊ້າໃນໝູ່ບ້ານຊາວບ້ານແກ້ງອາລ່ອງທຸກຄົນ ເພາະວ່າເຂົາເຈົ້າເສຍຊີວິດ ສ່ວນຫຼາຍເຂົາເຈົ້າໄປຖິ້ມຈຸດນີ້ແຫຼະພີ່ນ້ອງ ປ່າຊ້າຈຸດນີ້. ຮອດໝູ່ບ້ານແລ້ວທຸກຄົນເອີຍ. ໂອ້ຍ ໄລຍະການເດີນທາງມື້ນີ້ກໍລຳບາກແດ່ ຊ່ວງໜ້າຝົນ ໄປຮັບຊົມປະເພນີທາງນີ້ທຸກຄົນ. ວ່າເຂົາເຈົ້າເຮັດງານລະເປີດຢູ່ເຮືອນຫຼັງນັ້ນນະທຸກຄົນນະ. ເຈົ້າກໍຢ້ານ ປົກກະຕິຂ້ອຍມາບໍ່ເຫັນເຈົ້າລ້ຽງໝູ ມາບັດນີ້ເຈົ້າລ້ຽງໝູ ເຈົ້າຊິເອົາຜົວແລ້ວ. ແຕ່ດົນ ສະຫຼຸດແລ້ວເນາະ. ຄົນຊິມີຜົວນີ້ເຂົາຮູ້ຈັກໄວ້ຫາລ້ຽງສັດລ້ຽງຫຍັງໄວ້. ຍັງສອງສາມມື້ກໍໄດ້ລູກເດ້ໝູເຈົ້າ ສາວວຽນເດ້. ກັນຄຸເອົາກ້ອຍຕຳບຣິເລີຍ. ໄປຕັກນ້ຳ ດຸເນາະ ມາແຕ່ໄຮ່ແລ້ວກໍເກືອໝູ ເກືອໝູແລ້ວຊິໄປຕັກນ້ຳອີກ. ນ້ຳເບິດເລີຍ ມັນມອນ ບໍ່ມີນ້ຳໝໍ້ເຂົ້າ ຊື້ຄະນະທາງ. ເອົາຢູ່ນີ້ໄດ້ຊະ ຕົວນີ້ໄດ້ຊະ ຕົວນີ້ແຫຼະ. ເປັນ ໃຄເນາະ ເຈົ້າໄປເອົາຢູ່ພຸ້ນ ຄືວ່າເຈົ້າໄປເອົາຢູ່ພຸ້ນ ບ່ອນພຸ້ນ ລຳລິນພຸ້ນນະ. ເຈາະເບຍຊັ້ນ ບັດທ່ຽວຊັ້ນ ຈະປາປັບເດີເລີຍ. ເອົາທອກທີ່ມັນຍັງທອກໃຫ້ໝູກິນ. ຄັກເນາະ ໝູສາວວຽນຈັບເອົາກໍໄດ້. ຄັນຄົນຂີ້ລັກນີ້ແລ້ວເລີຍເນາະ ໝູເຈົ້ານີ້. ຄົນອື່ນຈັບນີ້ໄດ້ບໍ່? ຄົນອື່ນຈັບບໍ່ໄດ້ ມີແຕ່ເຈົ້າຜູ້ດຽວ. ອໍ ມາຢ້ຽມມາຢາມນ້ອງມື້ນີ້ ຫາກໍມາແຕ່ໄຮ່ທີ່ສວນເດ້ທຸກຄົນເອີຍ. ເພາະວ່າຊ່ວງນີ້ກະຮອດລະດູຮູດເຂົ້າໄຮ່ພີ່ນ້ອງ ກໍເລີຍສາວລາວກໍບໍ່ໄດ້ຢູ່ເຮືອນຢູ່ຊານ. ຕອນນີ້ກະຈົນຮອດ 5 ໂມງແລງ 6 ໂມງແລ້ວທຸກຄົນເອີຍ. ຫາເປັນຢູ່ບໍ່? ບໍ່ເປັນ. ມີຫຍັງນັ້ນນະ? ຍັງຫຼາຍຢູ່ໃດ໋ ຫ້າມ ກິນບໍ່ໝົດດອກ. ເກືອຕໍ່ອີກ. ຫາບແລ່ນໂລດ. ເບິ່ງນ້ອງຊາຍເພິ່ນຫາບນ້ຳທຸກຄົນເອີຍ ຊ່ອຍເອື້ອຍ ເພາະວ່າເອື້ອຍກໍຫາກໍມາແຕ່ໄຮ່ແຕ່ສວນ ເຫັນບໍ່ພີ່ນ້ອງ? ຜູ້ຊາຍຫາບນ້ຳ ຜູ້ຊາຍຫາບນ້ຳນີ້ ແອວແຂງນີ້ ເຮຍເພິ່ນຫາບນີ້ ຂຶ້ນເປັນບໍ່? ຫາບເບິ່ງຊາຍເນາະ ລາວກະຫາບເບິ່ງຊາຍ. ລະວັງໄດ້ຕົກ. ເອີຍ ເອີຍ ເອົາໄດ້ ເອົາໄປ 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 ເອົາ ເອົາ. ໂອ້ຍ ເກືອບບໍ່ລອດ. ລາວບໍ່ໄດ້ໜັກປານໃດດອກ ຫາລາວບໍ່ເຄີຍ. ຍັງໂສດຄືເກົ່າຢູ່ບໍ່? ບໍ່ໂສດແລ້ວຕິດຽວນີ້? ເປີດຮັບສະໝັກຄືເກົ່າຢູ່ບໍ່? ເວົ້າດັງໆ. ໂສດ. ໃຊ້ຫຳເຈົ້າເອົາໄວ້ເລີຍ ນັ້ນໄກ່ຂຶ້ນເຮືອນ. ໄກ່ເພິ່ນບໍ່ເກືອ ແຕ່ໝູມັນກໍຢາກກິນແຫຼະ. ໄກ່ເພິ່ນຊິເກືອຕອນແລງ ມີແຕ່ຕອນເຊົ້າ. ຕອນແລງບໍ່ເກືອໄກ່. ໂອ້ ແຕ່ເຮົາເກືອໝົດຕອນເຊົ້າ ຕອນເຊົ້າຕອນແລງ. ເລືອກໃສ່ເລີຍ. ເຮັດແນວໃດບາດນີ້? ນ້ຳມັນຈະຖອກຖິ້ມມາແຫຼະ. ກິນຍັງບໍ່ອີ່ມ ກິນຫຼາຍເນາະ ໝູເຈົ້າເນາະ. ຫຼາຍ. ໂອ້ ໂອ້ ໃຫ້ມັນເວົ້າອີ່ມ ມັນບໍ່ເວົ້າແລ້ວ ໝູນີ້ ຊ່ຳໜຶ່ງຊ່ຳໃດກໍພໍແລ້ວ ຫຼາຍແລ້ວ. ເກືອບໍ່ໄດ້ ມັນກໍກິນຕະຫຼອດ ເຕັມເລີຍ. ໂອ້ຍ. ເຈົ້າກໍເອົາເຂົ້າມາແຕ່ພຸ້ນ ຊິກິນຕອນແລງນີ້ ມາໜຶ້ງເອົາ. ເຂົ້າຢູ່ເຮືອນ. ຍັງບໍ່ທັນໄດ້ໜຶ້ງເຂົ້າເດ້ນີ້. ໜຶ້ງຕອນໃດຫາກໍມານີ້? ບໍ່ ເຂົ້າແຕ່ຕອນເຊົ້າ ແຕ່ກິນ ກິນເຂົ້າເຢັນ. ເອັນໃຫຍ່ ວ່າກິນເຂົ້າເຢັນເອັນໃຫຍ່ໄດ໋ເຂົາ. ເອົາ ຂັບລົດໄດ້ບໍ່ຫັ້ນນະ? ຈະໄປໃສ? ເອົາ ຂະໜາດຈະໄປໃສ? ລາວບໍ່ເຖິງກໍລາວເຮັດບັນເອົາເນາະ. ຄັກໆໆ ລາວກໍສະຫຼາດຄືກັນເດ້ ວິທີການຂັບ ເປັນຄືກັນ ໄປແລ້ວເລີຍ. ໂອ້ ມາມື້ນີ້ບໍ່ໄດ້ ໄດ້ພໍ້ສາວໄທຄົນງາມທຸກຄົນເລີຍ. ບັນຍາກາດຍາມແລງໆ ສາວໄທເຂົ້າມາແຕ່ໄຮ່ທີ່ສວນພີ່ນ້ອງເອີຍ ຄິດວ່າບໍ່ໄດ້ພໍ້ນ້ອງ ປ້ອມຕາກະຖ້າຈົນໝົດມື້ພີ່ນ້ອງເອີຍ ເພື່ອມາຢ້ຽມມາຢາມນ້ອງ ມີອ້າຍໃຫຍ່ເພິ່ນໃຫ້ທີມງານເຮົາມາຢ້ຽມມາຢາມທຸກຄົນເອີຍ ເພາະວ່າເຫັນນ້ອງກະບໍ່ສະບາຍ. ໂດຍ ສະບາຍດີ. ຍັງຊິນກໍບໍ່ທັນໄດ້ມັດ ກໍເປັນຈະນຸບເນາະ. ໂອ້ຍ ຂາວກໍໄດ້. ສະບາຍດີແດ່. ໂດຍ ສະບາຍດີ. ຍັງໄດຄືສະຫຼຸດແລ້ວນີ້ນະ. ມັດຊິນນະ ມັນເປັນ ໂອ້ ຍັງບໍ່ໄດ້ໄປຮອດໃສເນາະ. ໂອ້ ເຫັນອີ່ແມ່ເພິ່ນໄປຕັກນ້ຳທຸກຄົນເລີຍ. ຂໍຊິນບໍ່ທັນໄດ້ຫຍິບ. ອີ່ແມ່ຊິໄປ ບໍ່ມີເງິນ ບໍ່ມີເງິນຊິຫຍິບຊິນບໍ່? ຕັກນ້ຳ ບໍ່ມີເງິນ ຖ້າມີເງິນກໍຊິຫຍິບເນາະ. ໂຕໝູເຈົ້າຫຼາຍເນາະນະ. ສອງໂຕ ບໍ່ໄດ້ຫຼາຍ. ສາມ ສາມໂຕ ສາມໂຕ ສີ່ໂຕ ຜູ້ຢູ່ໃນອີກໂຕໜຶ່ງ ແມ່ອີກ ແມ່ນບໍ່ ເຈົ້າສົມມຸດບໍ່? ເຈົ້າໄປໃສມື້ນີ້ ຄືເບິ່ນຢູ່ເຮືອນ? ພູເຂົ້າໃຫ້ ໄດ້ຈັກສອບມື້ນີ້? ໄດ້ 10 ສອບ. ໂອ້ 10 ສອບ. ຈັກຄົນ? ຈັກຄົນນ້ອງ? ເກົ້າຄົນ. ເກົ້າຄົນ. ເອົາແຮງງານກັນບໍ່? ບໍ່. ອໍ ຈ້າງເອົາ. ຈ້າງ. ໄດ້ເງິນມາແຕ່ໃສນ້ອງຈ້າງນະ? ຂາຍໝູ. ຮະ? ຂາຍໝູ. ຂາຍໝູ. ໂອ້ ຂາຍໝູ ແລ້ວກະຈ້າງເຂົາເຈົ້າຫົດເຂົ້າໃຫ້. ໂອ້ ຢ້ານຝົນຕົກ. ຢ້ານຝົນຕົກເດ້ແມ່ເຖົ້າເນາະ. ມັນແດດເດ້ ຈ້າງຫົດໃຫ້ມັນວິດເລີຍເນາະ. ແມ່ນ. ໄດ້ 10 ສອບ. ມື້ນີ້ເນາະ. ຍັງ ຍັງ ຍັງຫຼາຍ. ມື້ອື່ນຈ້າງຕໍ່ອີກ. ບໍ່ມີເງິນນະລູກເອີຍ. ໝົດແລ້ວ ໝົດເງິນແລ້ວ. ຈ້າງໄດ້ແຕ່ມື້ດຽວ. ມື້ນີ້ນ້ອງຮູ້ບໍ່ ອ້າຍມາຫານ້ອງ? ບໍ່ຮູ້ເລີຍ. ມື້ນີ້ອ້າຍມາຂໍນ້ອງໄດ້ເລີກກັບແຟນເຈົ້າເດີ. ເອົາ ມີແຟນແລ້ວບໍ່? ອໍ ບໍ່ມີ. ຍັງວ່າບໍ່ມີຢູ່. ໂອ້ຍ ສາວໄທ ຖ້າມື້ນີ້ຄັນເຈົ້າເວົ້າວ່າ ເຈົ້າເວົ້າວ່າບໍ່ມີ ຂ້ອຍຂໍໝັ້ນໄດ້ບໍ່? ຮະ? ໝັ້ນເອົາໄດ້. ເວົ້າຕາຍຊິໝັ້ນເລີຍ. ໝັ້ນໄດ້ບໍ່? ໄດ້. ຊິເອົາເທົ່າໃດກ່ອນ? ຄ່າໝັ້ນມື້ນີ້ນະ. ຄັນເວົ້າແທ້ບໍ່ມີແຟນເດ້. ຮະ? ເທົ່າໃດກໍໄດ້. ເທົ່າໃດກໍໄດ້. ເມືອນຳຂ້ອຍເລີຍໄດ໋. ບໍ່ແມ່ນຂ້ອຍ ບໍ່ແມ່ນ ນັບໜຶ່ງກ່ອນຊິໝັ້ນມື້ນີ້. ບໍ່ແມ່ນຂ້ອຍຊິເອົາ FC ຊິເອົາເຈົ້ານັ້ນ ໄດ້ບໍ່? ໄດ້. ໄດ້ ເພິ່ນວ່າໄດ້ທຸກຄົນເດ້. ມາຢ້ຽມມາຢາມໝູ່ນ້ອງ. ມື້ນີ້ກະເຖິງເຮືອນເຖິງຊານທຸກຄົນ ເກືອບບໍ່ໄດ້ພໍ້ນ້ອງໄດ໋ ແຕ່ເຮົາກະລໍຖ້ານ້ອງຈົນຄ່ຳໆໜ້ອຍໜຶ່ງທຸກຄົນເອີຍ ເພາະວ່າອີ່ແມ່ເພິ່ນຫາກະມາແຕ່ໄຮ່ ຫຸງເຂົ້າໄຮ່. ຊ່ວງນີ້ກະ 15 ໂມງແລ້ວເດີ ວິຖີຊີວິດຊາວລາວເຂດຊົນນະບົດ ເຮັດໄຮ່ເຮັດສວນພີ່ນ້ອງ. ມື້ນີ້ອ້າຍມາຢ້ຽມມາຢາມນ້ອງ ບໍ່ມີຫຍັງຫຼາຍນ້ອງເດີ ມີອ້າຍໃຫຍ່ເພິ່ນໃຫ້ບ່າວຕາໄປສະພານບຸນ ສົງສານນ້ອງມື້ນັ້ນບໍ່ສະບາຍ ອ້າຍໃຫຍ່ເພິ່ນກໍຝາກເງິນນຳບ່າວຕາແດ່ເດີ. ຊິໄດ້ເງິນອີກແລ້ວເຈົ້າ. ນ້ອງຮູ້ບໍ່ວ່າອ້າຍມາຫານ້ອງມື້ນີ້? ບໍ່ຮູ້ເລີຍ. ນ້ອງໄດ້ຝັນຫຍັງຄືນນີ້? ບໍ່ໄດ້ຝັນຫຍັງເລີຍ. ຊິໄດ້ເງິນ. ນີ້ແມ່ເຖົ້າເພິ່ນກໍໄປຕັກນ້ຳ ບໍ່ໃຫ້ລູກສາວໄປຕັກນ້ຳໃຫ້ແມ່ເຖົ້າ. ລູກສາວຕັກແລ້ວ. ອໍ ຊ່ອຍເນາະ ຊ່ອຍລູກສາວອີກ ມາຕັກ ນ້ຳຫາກະມາບໍ່? ງາມເນາະ. ຢູ່ນີ້ແຫຼະ ຢູ່ເຮືອນເຈົ້າມັນມືດ. ບໍ່ຂຶ້ນເຮືອນເຈົ້າ ເຈົ້າມີແຟນແລ້ວ. ບ່າວຕາບໍ່ກ້າຂຶ້ນວ່າ. ໄປຢືນຢູ່ພຸ້ນນະ ຢືນຢູ່ພຸ້ນ. ເອົາເລີຍ. ເອົາ ສະບາຍດີ ສະບາຍດີທຸກຄົນ ສະບາຍດີເດີ ສະບາຍດີອີກ. ເພາະວ່າບ່າວຕາກະມາມື້ນີ້ກະບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມ. ມື້ນີ້ກະຂໍຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນຈາກຝັ່ງໄທ ໃຫ້ບ່າວຕາໄປສະພານບຸນໃຫ້ ແລ້ວກະທີມງານເຮົາກັບບ່າວແກ້ວເຄີຍໂຕເອງທຸກຄົນເອີຍ. ມື້ນີ້ກະໃຈເກີນຮ້ອຍພີ່ນ້ອງ ເພື່ອຖ້ານ້ອງມາແຕ່ໄຮ່ແຕ່ສວນພີ່ນ້ອງ. ຊ່ວງນີ້ຊາວລາວກະເຂດຊົນນະບົດກະເຮັດໄຮ່ເຮັດສວນທຸກຄົນເອີຍ. ອັນນີ້ແມ່ນເງິນຜູ້ໃຫຍ່ໃຈດີຝາກມາເດີນ້ອງເດີ. ອ້າຍໃຫຍ່ເພິ່ນກໍບໍ່ມີຄືກັນ ແຕ່ອ້າຍໃຫຍ່ເພິ່ນກໍເຫັນຄລິບບ່າວຕາວ່າຫຼາຍໆ ຊາວເຂດຊົນນະບົດບໍ່ມີຫຍັງເນາະ ບາງຄົນກໍຂາດເກືອ ຂາດແປ້ງນົວ. ອັນນີ້ແມ່ນເງິນຜູ້ໃຫຍ່ຝາກມານຳອ້າຍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ກີບພີ່ນ້ອງເດີ. ນີ້ ເອົາ ດີໃຈບໍ່? ດີໃຈ. ຂໍຂອບຄຸນຜູ້ໃຫຍ່ໃຈດີເດີ. ເອົາ ປ່ຽນຂໍ້ກ່ອນ. ຂອບໃຈເດີຜູ້ໃຫຍ່ໃຈດີຈາກຝັ່ງໄທ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍ ແຕ່ນີ້ຕໍ່ໄປຂໍໃຫ້ອ້າຍ ທີ່ນີ້ຕໍ່ໄປຂໍໃຫ້ອ້າຍ ໄດ້ເງິນກັບຄືນ ໄດ້ເງິນກັບຄືນ ຮ້ອຍເທົ່າພັນເທົ່າເດີ ຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ. ໂອ້ຍ ພີ່ນ້ອງເອີຍ ຊາວລາວ ຄລິບໃດກໍຊ່ຳບໍ່ພໍ້ນເນາະ ກໍໄປນຳບ່າວຕາເລີຍ. ຊາວລາວເຂດຊົນນະບົດນີ້ ສ່ວນຫຼາຍເຂົາເຈົ້າກໍເວົ້າພາສາລາວບໍ່ຄ່ອຍເກັ່ງທຸກຄົນເດ້ ເພາະວ່ານ້ອງກໍໄດ້ເງິນ ດີໃຈຫຼາຍພີ່ນ້ອງ. ນ້ອງຫາກໍມາແຕ່ໄຮ່ແຕ່ສວນ ມື້ນີ້ກໍ ນັບເບິ່ງແລ້ວບໍ່ເງິນ ດີໃຈນຳນ້ອງຫຼາຍ ໆ. ແມ່ນບ່າວບຸນຕາຕົວະເຈົ້າບໍ່? ນັບເບິ່ງດູ. ຄົບບໍ່ 600,000 ບໍ່ນ້ອງ? ນັບເບິ່ງນະ. ຄົບເນາະ. ນັບເບິ່ງ. ຕົກແລ້ວ ຕົກແລ້ວ ບຸນຕາ. ຮະ? ນັບເບິ່ງດູ. ເລີກເດີ. ນັບເບິ່ງກ່ອນ ນັບໃຫ້ຜູ້ໃຫຍ່ໃຈດີເຫັນກ່ອນວ່າຄົບແທ້ບໍ່? ຄົບບໍ່ 600,000 ກີບ? ສອງ ສາມ ສີ່ ຫ້າ ຫົກ ຄົບເນາະ. ດີໃຈບໍ່ນ້ອງ? ດີໃຈ. ດີໃຈຈັກເປີເຊັນ? 100 100 ເລີຍ ບໍ່ຮອດ 200. ກິນເຂົ້າກັບຫຍັງມື້ນີ້ຄືງາມແທ້? ກິນເຂົ້າກັບໝາກຖົ່ວ. ໝາກຖົ່ວ. ແຕ່ອ້າຍຢູ່ກັບນ້ອງນີ້ຫອມໆອີ່ຫຼີ. ອາບນ້ຳມາໃໝ່ ໆ. ອາບນ້ຳເລີຍບໍ່? ຍັງ. ອາບແລ້ວ. ໂອ້ ສຸພໍຫອມເນາະ. ເອົ້າ ທຸກຄົນເອີຍ ມື້ນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຄລິບນີ້ກະແຕ່ຕົ້ນຈົນຈົບ ມາຢ້ຽມມາຢາມຊາວລາວເຂດຊົນນະບົດຫຼາຍໆຄົນ. ມື້ນີ້ທີມງານເຮົາໄປສະພານບຸນພີ່ນ້ອງເອີຍ ມາທຳບຸນນຳກັນ. ບ່າວຕາກະດີໃຈຫຼາຍພີ່ນ້ອງ. ກິນໝາກຖົ່ວ. ລ້ຽງບໍ່? ເຈົ້າລ້ຽງບໍ່ ຫຼືວ່າເຂົາກິນເຂົ້າເຂົາເອງ? ກິນເຂົ້າເອງ. ກິນເຂົ້າເຂົາເອງ. ແຕ່ອາຫານເຈົ້າລ້ຽງ. ໂອ້ ລ້ຽງແຕ່ອາຫານ. ເຈົ້າກໍເລີຍເອົາໝາກຖົ່ວໃຫ້ເຂົາກິນ. ດີ ໄດ້ 10 ສອບເນາະ. ໄດ້ 10 ສອບ ໄດ້ຫຼາຍເນາະມື້ນີ້ເນາະ. ອໍ ຕອນແລງໄປນອນ. ເຂົ້າໃນໄຮ່ນະ ຍັງຫຼາຍແມ່ນບໍ່? ເຂົ້າໃນໄຮ່ນະ ກວ້າງໄຮ່ ລວມໝົດຮອດບໍ່ 60 70 ສອບ? ຕອນແລງໄປນອນເຮືອນເຈົ້າເອງບໍ່ ຫຼືວ່າເຈົ້າໄປນອນຢູ່ເຮືອນສາວໂທ? ນອນເຮືອນສາວໂທ. ນອນເຮືອນສາວໂທ. ອໍ ຕອນນີ້ຫຼັງຈາກອາບນ້ຳແລ້ວກະແຕ່ງໂຕກະຊິກຽມໄປນອນບໍ່? ຊິນອນແຕ່ເວັນນີ້. ນອນຢູ່ເຮືອນເອງບໍ່ໄດ້ເດ້ເນາະ ເວລາຜູ້ບ່າວມາລົມນີ້ອາຍພໍ່ອາຍແມ່ໄດ໋. ແມ່ນລະວະ? ແມ່ນ. ເອີ ຢູ່ເຂດຊົນນະບົດນີ້ທຸກຄົນ ຖ້າວ່າເປັນສາວນີ້ຈະໄປຫານອນເຮືອນໝູ່ ຊັ້ນລະຜູ້ບ່າວມາລົມນີ້ ຜູ້ບ່າວເຂົາກະ ເວລາລົມນຳຜູ້ບ່າວແລ້ວຈະອາຍພໍ່ອາຍແມ່ ພໍ່ແມ່ໄດ້ຍິນ. ອັນນີ້ໄປນອນເຮືອນໝູ່ ພໍ່ແມ່ບໍ່ໄດ້ຍິນ ແຕ່ວ່າພໍ່ແມ່ຝັ່ງນັ້ນນີ້ ພໍ່ແມ່ໝູ່ເຂົາ ໝູ່ເຈົ້າໄດ້ຍິນແຫຼະ ມາເວົ້າໃຫ້ພໍ່ແມ່ເຈົ້າຟັງໄດ້ຍິນຄືເກົ່າ. ເອົາ ສາວໄທ ມື້ນີ້ອ້າຍມາຢ້ຽມມາຢາມນ້ອງ ບໍ່ມີຫຍັງຫຼາຍເດີ. ອ້າຍກໍດີໃຈນຳນ້ອງຫຼາຍໆ. ອັນນີ້ໄດ້ເງິນແລ້ວກໍໃຫ້ພໍ່ໃຫ້ແມ່ຊື້ເກືອຊື້ແປ້ງນົວນີ້ນ້ອງເດີ. ບ່າວຕາກໍຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກຝັ່ງໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈບ່າວຕາເປັນສະພານບຸນໃຫ້. ມື້ນີ້ອ້າຍກໍຂໍກັບກ່ອນເດີ ເພາະວ່າຝົນຟ້າອາກາດມັນກໍຊິມືດຊິຄຶ້ມແລ້ວຕອນນີ້ ມັນຊິຄ່ຳແລ້ວ. ເອົາ ບາຍບາຍ FC ນີ້ເດີ ບາຍບາຍ.